ສະບາຍດີທຸກທ່ານເນາະ ຢູ່ກັບເຮົາໃນມິສເຕີຟອດເນາະ. ມື້ນີ້ເຮົາຈະມາຫຼິ້ນເກມ Minecraft ເນາະ ເປັນເກມທຳອິດໃນຄລິບເລີຍເນາະ. ແລ້ວມື້ນີ້ເຮົາຈະມາສ້າງເຮືອນກັນເນາະ. ນີ້ກໍຈະເປັນຕົນໂຕຂອງເຮົາ. ໂອ້ໂຫ ກູໜ້າຈະເປັນຜູ້ຊາຍ ກູມາເປັນຜູ້ຍິງນີ້. ໂອ້ໂຫ ເຊ່ຍເລີຍ. ຮູ້ສຶກວ່າພາບຊິບໍ່ມີອີ່ຫຍັງເນາະ. ຂໍປັບເປັນໂໝດອະມະຕະກ່ອນເນາະ. ຄລິກຂໍ້ນີ້ເນາະ ເປັນໂໝດອະມະຕະເລີຍເນາະ. ໂອ້ໂຫ ນີ້ຮະ ບິນໄດ້ເນາະ ຢ່າງກັບກູເປັນຊຸບເປີແມນ. ເອົາລົງກ່ອນ. ໂອ້ໂຫ ຕົກມາແລ້ວບໍ່ຕາຍ. ກູຮູ້ແລ້ວຊິເວົ້າຫຍັງວະ ຮູ້ແຕ່ແລ້ວ. ອັນນີ້ເຮົາຕ້ອງເອົາ ມີເຮົາເລືອກໄມ້ເນາະ ເຮົາຈະເລືອກໄມ້ຊະນິດໃດເນາະ ຕາມທີ່ເຮົາຕ້ອງການ. ໂອ້ ອັນນີ້ອັນໃໝ່ເນາະນີ້. ໂວ້ ຂໍເອົາແບບເດີມດີກວ່າ ເອົາແບບທີ່ຄຸ້ນເຄີຍໃຊ້ເນາະ. ເອົາແບບໃດ? ເອົາແບບນີ້ຊະ. ໂອເຄ ເຮົາຊິສ້າງບ້ານເນາະ ຊິສ້າງບ້ານຫຼັງທຳມະດາເນາະ ຢູ່ໝ່ອງນີ້ເນາະ ວ່າບ້ານທຳມະດາຂອງເຮົາຊິເປັນຈັ່ງໃດ. ໂອເຄ. ຮູ້ສຶກວ່າ ດຽວ ໝ່ອງນີ້ຄືຊິບໍ່ເໝາະສົມປານໃດ ຕ້ອງຊອກຫາ ໜ້າຈະມາສ້າງ ເຮົາຊິສ້າງໝ່ອງນີ້ເນາະ ໝ່ອງນີ້ຕ້ອງໄດ້ຕັດແຫຼະ. ໂອເຄ. ມາຮອດຕອນນີ້ອັນກໍເດິກແລ້ວເນາະ. ໂອ້ໂຫ ພະຈັນຂຶ້ນ ພະຈັນໃນ Minecraft ສ່ຳກັບໂລກຊີວິດຈິງ ມີຮອດດວງດາວຮອບ ໂອ້ໂຫ ປານໃນໂລກຊີວິດຈິງທີ່ເຮົາເຄີຍຢູ່. ດຽວ ຂໍເອົາອີກກ່ອນເນາະ. ວ້າວ ໂອ້ໂຫ ສະບາຍ. ໂອເຄ ນະ ຢ່າງນີ້ຄືຊິໜ້າຢູ່ເລີຍ. ອຶບ ນີ້ຫຼັງຄາກໍຕໍ່ແລ້ວເນາະ. ນີ້ ຕໍ່ໄປເຮົາກໍເອົານີ້ມາຕໍ່ເນາະ. ໃສວະ ນີ້ເລີຍ. ໂອ້ ດຽວ ໂອ້ ນີ້ ຕໍ່ນີ້ ນີ້ ອັນນີ້ຫົວຕັນເນາະ ພໍດີເຜີໄປແຕ່ງສອງເທື່ອ ເຈົ້າມັນແລ່ນເນາະ ຢ້ານວ່າໂທລະສັບເດ້ງເນາະ ຈະຕົກລົງໄປ ຫຼືບາງເທື່ອອາດມີພວກຊອມບີ້ຂ້າເຮົາກໍໄດ້ ໄດ້ເຮັດໃຫ້ເລີ່ມເກມໃໝ່ເນາະ. ຕ້ອງເອົາຫົວມາຕັນໄວ້ເນາະ ເຮັດເພື່ອຄວາມປອດໄພ. ເຮືອນກູກຳລັງຈະໜ້າຢູ່. ຖ້າຫຼິ້ນ Minecraft ຢູ່ຄອມນີ້ ຮູ້ສຶກວ່າຫຼິ້ນຢູ່ຄອມນີ້ມັນຢາກຈະງ່າຍກວ່າໃນໂທລະສັບ. ຫຼິ້ນໃນໂທລະສັບນະ ຮູ້ສຶກວ່າມັນຢາກໄວ ຫຼືວ່າມັນຢາກຈະເດ້ງ ຫຼືວ່າຢາກຄ້າງນີ້ເນາະ. ຫຼິ້ນໃນໂທລະສັບ ຫຼິ້ນໃນຄອມນະບໍ່ມີບັນຫາຫຍັງເນາະ. ຫຼິ້ນໃນຄອມນັ້ນຍັງຮູ້ ຊິງ່າຍກວ່າ. ອັນນີ້ເຮົາຫຼິ້ນໃນໂທລະສັບຢູ່ເນາະ. ພາບອັບເດດມານີ້ຮູ້ສຶກວ່າມັນກໍຈະຄ້າຍໆໃນຄອມຢູ່ ແຕ່ຖ້າເປັນອັບເດດໃນຄອມນີ້ ໂອ້ໂຫ ມັນຊິມີແນວພິເສດສ່ຳໃດເນາະ ກໍບໍ່ເຄີຍຫຼິ້ນເນາະ. ອາດມີສັກມື້ໜຶ່ງຊິໄດ້ຫຼິ້ນຢູ່ນີ້ ໃນຄອມນີ້. ວ່າກັບໃຜວະ? ໂອ້ຍ ຜິດອີກແລ້ວ. What the ໂອ້ ໂອ້ ນີ້ລະ ດຽວຂໍຈັດສັນໃຫ້ມັນດີກວ່ານີ້ກ່ອນ. ນີ້ເຮົາກໍເຮັດໄດ້ແລ້ວເນາະ ໝ່ອງ ດຽວນີ້ເຮົາກໍເຮັດບັນໄດຂຶ້ນຫຼັງຄາໄດ້ເນາະ. ອາດຊິລອງຂຶ້ນໄປເບິ່ງ ຄືແລ້ວມັນຕ້ອງ ຄືແລ້ວມັນຕ້ອງເປີດອັນນີ້ເນາະ. ຂຶ້ນຍາກວ່ະ. ເຮີ້ຍ ເຮີ້ຍ ອໍ ນີ້ນີ້ເອງ ຕອນນັ້ນຈື່ໄວ້ເນາະ ບໍ່ໄດ້ຫຼິ້ນດົນແລ້ວ. ນີ້ຫຼັງຄາ ຫຼືວ່າເຮົາຈະ ນີ້ ສົມມຸດວ່າຖ້າມີທະນູແລ້ວ ເຮົາສາມາດຍິງພວກຊອມບີ້ ຫຼືມອນສເຕີ ຫຼືເອນເດີແມນພວກນັ້ນເນາະ ເຮົາສາມາດຂ້າໄດ້ຢ່າງງ່າຍດາຍເນາະ. ອັນຢູ່ເທິງນີ້ ວ່າສະດວກເນາະ. ເອົາເນາະ ຍັງຂາດຫຍັງໄປບາງຢ່າງເນາະ ກໍຄື ນັ້ນກໍຄື ມັນຄືອະໄລ ດຽວເບິ່ງກັນ ນັ້ນກໍຄື ຫຼັງຄາແກ້ວ. ໂອ້ ດຽວ ໂອ້ ຫຼັງຄາແກ້ວ ມີຫຼາຍສີເນາະ. ໂອ້ ຄັກ ເອົາໃຊ້ແບບເດີມດີກວ່າ. ໂອ້ໂຫ ໄວແຮງວະ. ກູໄດ້ເອົາມາຕິດຕອນໃດວະນີ້? ນີ້ຫຼັງຄາກໍເອົາແບບນີ້ເນາະ ແບບທີ່ເຮືອນຂອງຊາວບ້ານເຂົາໃຊ້ເນາະ. ໂອເຄ ເຮົາຕ້ອງໃສ່ໃຫ້ເບິດເນາະ. ພະຈັນກຳລັງຈະຕົກແລ້ວ ດວງອາທິດກຳລັງຈະຂຶ້ນມາ. ອໍ ໝ່ອງນັ້ນເປັນທິດຕາເວັນອອກເນາະ ໝ່ອງນີ້ເປັນທິດຕາເວັນຕົກເນາະ. ຕອນນີ້ເດືອນກຳລັງຕົກພູເນາະ ແລະ ຕອນນີ້ຕາເວັນກຳລັງຂຶ້ນຢູ່ເນາະ. ໂອ້ ຢ່າງໃນຊີວິດຈິງເລີຍ. ນີ້ ບ້ານຂອງເຮົາກໍສ້າງຢ່າງສົມບູນແບບແລ້ວເນາະ. ນີ້ ເຮືອນຂອງເຮົາເນາະ ອອກແບບມາດີຫຼາຍເນາະ. ສຳລັບຄລິບນີ້ຂໍຈົບພຽງສ່ຳນີ້ເນາະ. ຖ້າໃຜຄົນໃດທີ່ມັກຄລິບນີ້ເນາະ ກໍຢ່າລືມກົດໄລ້ ແລ້ວກໍກົດ Subscribe ເນາະ ເພື່ອທີ່ຈະບໍ່ໄດ້ພາດຄລິບໃໝ່ໆທີ່ເຮົາຈະອອກເນາະ. ຢ່າລືມກົດ Subscribe ພ້ອມເນາະ. ສຳລັບຄລິບນີ້ຂໍຈົບພຽງສ່ຳນີ້. ສະບາຍດີ.